ຮໂລ ສະບາຍດີ. ຄລິບນີ້ເຮົາຈະມານຳສະເໜີໂປຣເຈັກຈົບວິຊາຄອມພິວເຕີກຣາຟິກ ຂອງນັກສຶກສາປີ 3 ພາກວິທະຍາສາດຄອມພິວເຕີ ຄະນະວິທະຍາສາດທຳມະຊາດ ມະຫາວິທະຍາໄລແຫ່ງຊາດລາວ ສອນໂດຍ ປອ ລັດສະໝີ. ຊື່ເກມຂອງພວກເຮົາແມ່ນ ແມັດຄາເລີ ແລະ ນີ້ແມ່ນໜ້າເມນູຫຼັກເກມຂອງພວກເຮົາ ຈະມີປຸ່ມເພ ແລະ ປຸ່ມຄລິກ, ເຊິ່ງປຸ່ມເພແມ່ນປຸ່ມເຂົ້າຫາເກມ ແລະ ສ່ວນປຸ່ມຄລິກແມ່ນປຸ່ມອອກເກມ. ໂດຍວິທີການຄວບຄຸມເກມຂອງພວກເຮົາແມ່ນໃຊ້ເມົາສ໌ເພື່ອຄລິກບລັອກສີທີ່ເຮົາຕ້ອງການຈະສະຫຼັບ, ກົດປຸ່ມເພເພື່ອເຂົ້າໄປຫາເກມກັນເລີຍ. ເຊິ່ງເກມໜຶ່ງຈະໃຊ້ເວລາ 5 ນາທີ. ໂດຍຄອນເຊັບເກມກໍຄືຈັບຄູ່ສີທີ່ຄືກັນສາມບລັອກຂຶ້ນໄປ. ຖ້າສີທີ່ຄືກັນລຽງກັນ, ບໍ່ວ່າຈະເປັນລວງນອນ ຫຼື ລວງຕັ້ງ ກໍຈະໄດ້ຄະແນນ. ເຊິ່ງການເກັບຄະແນນແມ່ນຈະເກັບບລັອກລະ 10 ຄະແນນ. ຖ້າລຽງກັນສາມບລັອກກໍຈະໄດ້ 30 ຄະແນນ, ສີ່ບລັອກກໍຈະໄດ້ 40 ຄະແນນ. ຫຼັງຈາກໝົດເວລາແລ້ວ ກໍຈະມີເທັກເກມໂອເວີຂຶ້ນມາ. ຖ້າເຮົາຕ້ອງການຫຼິ້ນຄັ້ງທີສອງ ແມ່ນໃຫ້ຄລິກໃສ່ Tap to retry. ຖ້າຕ້ອງການອອກຈາກເກມ ແມ່ນໃຫ້ຄລິກໃສ່ເມນູ. ຈົບການນຳສະເໜີເກມພຽງເທົ່ານີ້. ຂໍຂອບໃຈ.